ບ້ານໜອງຫອຍຈັດກິດຈະກຳທຳບຸນໃສ່ບາດສາມັກຄີ ເພື່ອສືບສານປະເພນີອັນດີງາມຂອງຊາວພຸດ. ໃນຕອນເຊົ້າຂອງວັນທີ 28 ກຸມພາ 2026 ນີ້, ອົງການຈັດຕັ້ງບ້ານພ້ອມດ້ວຍເຖົ້າແກ່ແນວໂຮມ, ພໍ່ແມ່ປະຊາຊົນ ຍິງຊາຍນ້ອຍໃຫຍ່ ພາຍໃນບ້ານໜອງຫອຍ ເມືອງຊະນະສົມບູນ ໄດ້ມີຄວາມສາມັກຄີຈັດກິດຈະກຳທຳບຸນໃສ່ບາດສາມັກຄີຂຶ້ນ ຢ່າງມີບັນຍາກາດຄຶກຄື້ນ, ໂດຍມີພະອາຈານໃຫຍ່ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວ ແຂວງຈຳປາສັກ, ປະທານອົງການພຸດທະສາສະໜາສຳພັນລາວ ເມືອງຊະນະສົມບູນ, ພະອາຈານ ບົວແກ້ວ ແກ້ວວົງສາ ກຳມະການອົງການພຸດທະສາສະໜາສຳພັນລາວແຂວງ, ຮອງປະທານອົງການພຸດທະສາສະໜາສຳພັນລາວເມືອງ, ປະທານອົງການພຸດທະສາສະໜາສຳພັນລາວເຂດສົງສະພາຍ, ພະອາຈານ ຄຳໝັ້ນ ທະນະບັດ ຮອງປະທານອົງການພຸດທະສາສະໜາສຳພັນລາວເມືອງ, ພະອາຈານ ທະນູທອງ ແກ້ວອຸດອນ ກຳມະການອົງການພຸດທະສາສະໜາສຳພັນລາວເມືອງ, ຮອງປະທານອົງການພຸດທະສາສະໜາເຂດສົງສະພາຍ, ພະອາຈານ ຖາວອນ ສີສຸລາດ ຄະນະອົງການພຸດທະສາສະໜາສຳພັນລາວເຂດສົງສະພາຍ, ເຈົ້າອະທິການວັດບ້ານໜອງຫອຍ, ມີການນຳເມືອງ, ອົງການຈັດຕັ້ງບ້ານ ແລະ ຊາວພຸດທັງຫຼາຍເຂົ້າຮ່ວມ. ພາຍໃນກໍໄດ້ມີພິທີທຳບຸນໃສ່ບາດແດ່ພະສົງສາມະເນນ 60 ອົງ, ເລີ່ມແຕ່ຈຸດເສັ້ນທາງເບຕົງສາມແຍກກາງບ້ານ ເຂົ້າໄປຫາວັດບ້ານໜອງຫອຍ ແລະ ເຂົ້າສູ່ໄຫວ້ພະຮັບສິນ ພ້ອມທັງຖວາຍເຄື່ອງໄຊຍະທານຕ່າງໆແດ່ພະສົງ. ທັງນີ້ກໍເພື່ອເປັນການອະນຸລັກຮັກສາຮີດຄອງປະເພນີອັນດີງາມຂອງຄົນລາວຊາວພຸດ. ເວົ້າສະເພາະກໍຄືພໍ່ແມ່ປະຊາຊົນບ້ານໜອງຫອຍ ໄດ້ປະຕິບັດກັນມາແຕ່ດົນນານໃຫ້ຍືນຍົງ ແລະ ອີກຢ່າງໜຶ່ງກໍເພື່ອເຕົ້າໂຮມຄວາມສາມັກຄີຂອງພໍ່ແມ່ປະຊາຊົນພາຍໃນບ້ານໃຫ້ມີຄວາມແໜ້ນແຟ້ນຍິ່ງກວ່າເກົ່າ.